ເປີດພາບມາພີ່ນ້ອງເອີຍ ກະຊິແລງໆຢູ່ບ້ານນີ້ແຫຼະພີ່ນ້ອງເນາະ ກະບໍ່ໄດ້ໄປໃສ ພໍດີທີມງານມາຢາມ ບ່າວທູນກໍບໍ່ໄດ້ໄປນຳທີມງານເພິ່ນ ກະຢູ່ເຮືອນຢູ່ຊານນີ້ແຫຼະພີ່ນ້ອງເອີຍເນາະ. ເອົາ ຫັນໜ້າຫັນຕາມາທາງນີ້ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ກະສຳລັບຄລິບວິດີໂອນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ພໍດີບ່າວຕູນກະບໍ່ໄດ້ໄປໃສ ກະຄິດວ່າຊິມານີ້ແຫຼະ ມາຫົດນ້ຳ ມາຫົດນ້ຳໃສ່ໜ້າດິນທີ່ນ້ອງໆເພິ່ນໄດ້ຂຸດມື້ວານນີ້ພີ່ນ້ອງເອີຍ ມື້ວານມື້ຊືນນີ້ແຫຼະ ນ້ອງໆເພິ່ນຂຸດ ແຕ່ຕອນນີ້ກຳລັງຕໍ່ໄຟຢູ່ ດຽວເພິ່ນຕໍ່ໄຟລຽບຮ້ອຍແລ້ວ ແລ້ວກະມາຫຍັງ? ມາຫຼິ້ນ ມາຫຼິ້ນ ແມ່ນ ແວ່ມາຫຼິ້ນ ເພາະວ່າໄປເຕະບານ. ໂອ້ ຄົນດຽວນີ້ບໍ່ເຕະບານ? ໂອ້ຍ ແມ່ນຢູ່. ໄປ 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 ພີ່ນ້ອງເອີຍ ພໍດີບໍ່ໄດ້ ນັບຕັ້ງແຕ່ນັ້ນນະ ບໍ່ໄດ້ຫົດເລີຍພີ່ນ້ອງ. ນີ້ ນີ້ຖືກນ້ຳແລ້ວ ຖືກນ້ຳຝົນນັ້ນນີ້ ນີ້ ນີ້ຖືກນ້ຳຝົນ ນີ້ ຕົວນີ້ຖືກນ້ຳຝົນແລ້ວນີ້ ນີ້ ນີ້ ຈັ່ງຊີ້ ຖືກນ້ຳຝົນ ນີ້ ຕົວນີ້ຖືກນ້ຳຝົນ. ເຈົ້າ ບອງຕູນ ຜູ້ໃດນໍຂຽນ? ນີ້ ອັນນີ້ກະໄດ້ຫົດແດ່ ແລ້ວກະຖືກນ້ຳຝົນແດ່ ແຂງແລ້ວນີ້ ທາງນີ້ແຂງແລ້ວເນາະ. ນີ້ພີ່ນ້ອງເອີຍ ບ່າວຕູນຢາກຖ່າຍເບິ່ງນີ້ເດີ ໃຫ້ພໍ່ແມ່ພີ່ນ້ອງລອງຄອມເມັນມາເບິ່ງ ວ່າໃສ່ປ່ອງອຽມແບບໃດມັນຈຶ່ງງາມ. ແຕ່ວ່າຕາມຄວາມຄິດ ຫຼືວ່າແນວທາງແນວຄິດຂອງບ່າວຕູນ ບ່າວຕູນຊິໃສ່ຢູ່ນີ້ປ່ອງອຽມໜຶ່ງບານພີ່ນ້ອງ ແບບປ່ອງອຽມບານ ປ່ອງອຽມບານບ່າວນົງ ຢູ່ນີ້ໜຶ່ງບານ ຫຼືວ່າສອງບານໄດ້ນະ. ນີ້ມານີ້ປຶບ ປຶບ ງາມ. ແລ້ວກະຢູ່ນີ້ ຢູ່ນີ້ກະປ່ອງອຽມໜຶ່ງບານຄືກັນ ປ່ອງອຽມໜຶ່ງບານ. ແລ້ວກະຢູ່ນີ້ປ່ອງອຽມສອງບານ ຕົວໃຫຍ່ ເພາະວ່າຫ້ອງນີ້ແມ່ນເບື້ອງນີ້ພີ່ນ້ອງເນາະ ຫ້ອງ ພໍດີເຂດຫ້ອງ ກໍຄືກັ້ນຫ້ອງປະມານນີ້ພີ່ນ້ອງ ນີ້ປະມານນີ້ ເພາະວ່າບໍ່ແມ່ນຕາມເສົານີ້ ບໍ່ແມ່ນເດີພີ່ນ້ອງເດີ ບັດເວລາກັ້ນຫ້ອງຫັ້ນນະ ເພາະວ່າເຮົາຫັນເຄິ່ງຕັ້ງແຕ່ເສົານີ້ ຕັ້ງແຕ່ເສົານີ້ນະ ເສົາກາງນີ້ ໄປຫາໜ້າຫັ້ນ ຫັນເຄິ່ງວ່າສ່ຳໃດ ຍາວສ່ຳໃດ ແລ້ວຈຶ່ງມາຫັນເຄິ່ງຢູ່ໃສ ເຄິ່ງກາງ ມັນຈະກໍ່ຕັດຢູ່ຫັ້ນເລີຍ ຕົວຢ່າງວ່າເຄິ່ງກາງຢູ່ນີ້ ກໍກໍ່ຕັດຢູ່ນີ້ພີ່ນ້ອງເນາະ ປະມານນີ້ໄປພຸ້ນ. ເພາະສະນັ້ນ ບ່າວຕູນເລີຍຄິດວ່າຢູ່ນີ້ປະຕູໜຶ່ງບານ ແລ້ວກໍຢູ່ນີ້ປະຕູໜຶ່ງບານຄືກັນ ແຕ່ວ່າໃສ່ສອງບານ ເຂົ້າໃຈບໍ່ພີ່ນ້ອງ? ຄວາມໝາຍຄືປະຕູໜຶ່ງບານ ແຕ່ວ່າໃສ່ສອງອັນຫັ້ນນະ ຢູ່ນີ້ ຢູ່ນີ້ ແລ້ວກໍຢູ່ນີ້ຄືກັນ ນີ້ລວມເປັນສີ່ແລ້ວ ເບື້ອງນີ້ເປັນຫ້າ ເບື້ອງນີ້ເປັນຫ້າ ເປັນຫ້າອັນສຳລັບປະຕູໜຶ່ງບານ ແລະປະຕູສອງບານ ປະຕູໃຫຍ່ ໃຫຍ່ນະ ຄືນີ້ ຢູ່ນີ້ ປຶບ ປຶບ ຄັນບໍ່ເຮັດຈັ່ງຊັ້ນມັນກະຂີ້ຮ້າຍພີ່ນ້ອງ ເພາະວ່າຫຍັງ? ເພາະວ່າເຮືອນຄ່ອນຂ້າງໃຫຍ່ ຄ່ອນຂ້າງ ແຕ່ເສົາໄປຫາ ແຕ່ເສົານີ້ໄປຫາເສົາພຸ້ນ ມັນຄ່ອນຂ້າງວ່າຫ່າງ ຄັນໃສ່ແຕ່ປະຕູສອງບານກໍບໍ່ງາມ ມັນຊິ ເວລາເບິ່ງມັນບໍ່ເໝາະສົມຫັ້ນນະ ເຮືອນໃຫຍ່ ປະຕູນ້ອຍໆ ປະມານນັ້ນນະ ກໍເລີຍໃສ່ສອງບານແບບນັ້ນ ກໍເລີຍໃສ່ປະຕູແບບນັ້ນ ແລ້ວກະເບື້ອງນັ້ນກະ ເບື້ອງນັ້ນເດີ ຝາກເບື້ອງນັ້ນ ປະຕູສອງບານ ປັບ ແລ້ວກະປະຕູໜຶ່ງບານ ປັບ ແລ້ວປະຕູໜຶ່ງບານອີກ ແລ້ວກະປະຕູສອງບານ ຊິວ່າງ່າຍໆກະລັອກລະສອງ ລັອກລະຄູ່ ຊິວ່າງ່າຍໆຊະ ລັອກລະຄູ່ ບ່າວຕູນເອີ້ນລັອກ ແຕ່ເຂົາເອີ້ນຫ້ອງຊະ ນີ້ ອັນນີ້ພີ່ນ້ອງເນາະ ອັນນີ້ຕົວຢ່າງນີ້ປະຕູສອງບານ ປັບ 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 ຢູ່ນີ້ປະຕູໜຶ່ງບານອີກ ປັບ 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 ພໍດີຕິດເບື້ອງນີ້ກັບປະຕູໜຶ່ງບານອີກ ປັບ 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 ພໍດີຢູ່ນີ້ປະຕູສອງບານ ປັບ ປະມານ ອັນນີ້ແມ່ນຕາມທີ່ບ່າວຕູນຄິດເດີພີ່ນ້ອງເດີ ກໍບໍ່ແມ່ນ ຍັງບໍ່ທັນໄດ້ຕັດສິນໃຈເທື່ອວ່າຊິຊື້ແບບໃດ ແຕ່ວ່າຕາມທີ່ບ່າວຕູນຄິດ ກໍແລ້ວແຕ່ວ່າເບິ່ງງົບ ຖ້າມັນພຽງພໍ ກະຊິສືບແບບນັ້ນ. ແລ້ວກະອັນນີ້ແມ່ນ ແລ້ວກະຢູ່ນີ້ແມ່ນປະຕູທາງເຂົ້າ ລະຫວ່າງເຊື່ອມເຮືອນໃຫຍ່ກັບເຮືອນຄົວເລີຍ ຢູ່ນີ້ ໄປພຸ້ນ ໄປພຸ້ນແມ່ນເຮືອນຄົວເລີຍ. ແລ້ວກະເບື້ອງນີ້ແມ່ນຫ້ອງນ້ຳ ປະຕູໃສ່ຫ້ອງນ້ຳ ຫ້ອງນ້ຳບໍ່ໄດ້ກວ້າງດອກ ຫ້ອງນ້ຳ ຫ້ອງນ້ຳນ້ອຍໆ ແຕ່ອັນນີ້ ປະມານສ່ຳນີ້ໄປຫັ້ນ ຫ້ອງນ້ຳນ້ອຍໆ ເອົາສ່ຳຂັບຖ່າຍໄດ້ ແລ້ວກະສ່ຳອາບນ້ຳໄດ້ ຢູ່ນີ້. ແລ້ວກະຫ້ອງຄົວໄປພຸ້ນ ຢາກຈະກວ້າງແດ່ຫ້ອງຄົວ ແບບວ່າສະບາຍໃນການໃຊ້ ສະບາຍໃນການວາງເຄື່ອງວາງຂອງ ປະມານນັ້ນເດີພີ່ນ້ອງເດີ. ນີ້ ເພາະວ່າອະນາຄົດນີ້ຖ້າເຮົາມີເນາະ ອັນນີ້ກະທາງອອກຢູ່ນີ້ພີ່ນ້ອງເນາະ ທາງອອກຂອງເຮືອນຄົວ ອອກໄປຫຼັງບ້ານ. ສົມມຸດເຮົາຢາກປູກຜັກປູກຫຍ້າກະເບື້ອງຫຼັງພຸ້ນແຫຼະ ປູກຜັກປູກຫຍ້າເບື້ອງນີ້ ປູກຜັກປູກຫຍ້າ ລ້ຽງເປັດລ້ຽງໄກ່ ກະຢູ່ເບື້ອງນີ້. ທາງອອກມັນເບື້ອງນີ້ ແລ້ວຖ້າມີງົບກະເຮັດຫ້ອງນ້ຳ ຫ້ອງນ້ຳສ່ວນລວມ ສ່ວນລວມຄືແບບ ຕົວຢ່າງວ່າຍາດຕິພີ່ນ້ອງເພິ່ນມາຫຼິ້ນມາທ່ຽວແຖວນັ້ນ ແລ້ວເພິ່ນສະບາຍເຂົ້າຫ້ອງນ້ຳຫັ້ນນະ ເພິ່ນບໍ່ສະດວກຂຶ້ນເມືອໃຊ້ຫ້ອງນ້ຳຢູ່ເທິງເຮືອນ ກະໃຊ້ຫ້ອງນ້ຳຢູ່ນອກນີ້ ກະໜ້າຈະແມ່ນເບື້ອງນີ້. ຫ້ອງນ້ຳກັບຫ້ອງ ຊິວ່າຫ້ອງຄົວກະວ່າໄດ້. ສົມມຸດວ່າເຮົາຢາກດັງໄຟແບບວ່າປະເພດຟືນໄມ້ ແມ່ນດັງຢູ່ນອກນີ້. ແຕ່ຖ້າແບບວ່າເຮັດກິນແບບວ່າປະເພດແກັສບໍ ປະເພດໄຟຟ້າ ແມ່ນຈະຢູ່ໃນເລີຍ ແບບນັ້ນ ຄືແບບເຮືອນບ່າວອານົງ ພີ່ນ້ອງ ສະໄຕແບບນັ້ນແຫຼະ ເຮືອນບ່າວອານົງຢູ່ພຸ້ນ ອັນນັ້ນຢູ່ບ້ານ ແບບທຳມະດາ ແຕ່ວ່າຄັກຄົບຊຸດ ປະມານນັ້ນເດີພີ່ນ້ອງເດີ. ນີ້ກະຈະ ໂອເຄ ໂອເຄ ໃຫ້ອ້າຍເພິ່ນຕໍ່ໄຟພີ່ນ້ອງ ລຽບຮ້ອຍແລ້ວ ເພິ່ນຕໍ່ໄຟ. ບ່າວຕູນຊິຫົດນ້ຳໃສ່ພີ່ນ້ອງ. ນີ້ມາແລ້ວ ນ້ຳມາແລ້ວ ນີ້ ເມຍບໍ່ໄດ້ມານຳພີ່ນ້ອງເອີຍ ເມຍບໍ່ໄດ້ມານຳ ເມຍໜຶ້ງເຂົ້າໜຶ້ງນ້ຳຢູ່. ວ່າຊິບອກເພິ່ນມາຢູ່ ແຕ່ວ່າເຫັນໜຶ້ງເຂົ້າໜຶ້ງນ້ຳ ກໍເລີຍວ່າອີ່ຕົນເພິ່ນ ເກງໃຈ ໃຫ້ເພິ່ນເຮັດວຽກຂອງເພິ່ນຊະ ສ່ຳນີ້ຊື່. ມັນເຮັດຄືຝົນຊິຕົກພີ່ນ້ອງ ເບິ່ງທາງຫຼັງຫັ້ນ ມີແຕ່ເມກໝອກ ໂອ້ຍ. ເຮັດແບບນີ້ນ້ຳມັນຈະອົມດິນໄດ້ຫຼາຍພີ່ນ້ອງເອີຍ. ຖ້າເຮົາຫົດແບບຄືເຮົາສີດ ເຈັດໆໆ ຈັ່ງຊີ້ ມັນຈະອົມໄດ້ບໍ່ຫຼາຍ. ແບບນີ້ມັນຈະຫຼາຍເລີຍ ມັນຈະເຂົ້າໄປພ້ອມດຽວເລີຍ ເຂົ້າໄປໃນ. ຄືຈັ່ງຊີ້ນະ ຖ້າມັນເຂົ້າ ບ່ອນໃດມັນເຂົ້າເລິກ ເຂົາກໍສາມາດເອົາດິນຕົວນັ້ນມາໃສ່ ດິນທີ່ເຮົາຂຸດອອກໄປນອກ. ມີແຕ່ແບ້ມາຢູ່ນີ້ພີ່ນ້ອງ ແບ້ກັບໄກ່ ແບ້ກັບງົວ ມາຫຼົບຝົນ ນີ້. ເບິດກ່ອນ. ທ້ອງຟ້າກຳລັງດີພີ່ນ້ອງ ຕາເວັນພວມກຳລັງຊິຕົກດິນ. ຕອນນີ້ເວລາປະມານ 4 ໂມງປາຍເດີພີ່ນ້ອງເດີ. ນີ້ ວ້າ ບັນຍາກາດກຳລັງດີ. ຖ້າມື້ໃດຝົນບໍ່ຕົກນີ້ ຄືຊິວ່າສຸດຍອດແລ້ວນະ ຢູ່ບ້ານ. ຄັນຝົນຕົກນີ້ ໂອ້ ແບບເຮັດອີ່ຫຍັງກໍຂີ້ຄ້ານ ເວົ້າລວມແລ້ວຊະ ເວົ້າຄວາມຊື່ພີ່ນ້ອງເອີຍ. ຄັນຝົນຕົກແລ້ວມັນບໍ່ມີກະຈິດກະໃຈຊິເຮັດວຽກເຮັດງານ. ຄັນຝົນບໍ່ຕົກນີ້ ໂອ້ ສຸດຍອດນະ. ແບບນີ້ແຫຼະພີ່ນ້ອງເອີຍ ໃຫ້ມັນ ເຈົ້າ ມັນໄຫຼນອກເດ້ ມັນໄຫຼອອກນອກກັນ ຄືວ່າມັນຊິໄຫຼອອກມາພີ້. ຫົດນີ້ແລ້ວກໍຊິມາຫົດທາງນີ້ອີກ ນ້ຳໃຫ້ມັນເຕັມຢູ່ເບື້ອງນີ້ ແລ້ວຊິມາເຕັມເບື້ອງນີ້ອີກ. ແລ້ວເບື້ອງນັ້ນກໍມາຕໍ່ເບື້ອງນີ້ພີ່ນ້ອງເອີຍ. ຫົດກໍແມ່ນຊິຫົດແຕ່ເທື່ອດຽວນີ້ເດ້ພີ່ນ້ອງ, ຫົດຫຼາຍເທື່ອ ມັນຈຶ່ງແໜ້ນ. ດິນນີ້ມັນບໍ່ໄດ້ແຂງປານໃດເດ້ດິນພີ່ນ້ອງ, ຖືກນ້ຳແລ້ວມັນເປື່ອຍເລີຍ ລະລາຍເລີຍ ແບບເປື່ອຍຫັ້ນນະ. ຊິວ່າລະລາຍກໍບໍ່ແມ່ນ ມັນເປື່ອຍ. ມັນບໍ່ໄດ້ອັນນັ້ນຄືດິນ ນີ້ ເຮັດຫົດເທື່ອລະໜ້ອຍເອົາພີ່ນ້ອງເນາະ ມັນຈຶ່ງແໜ້ນດີ. ນີ້ຫົດນ້ຳນີ້ແລ້ວນີ້ກະມາເບິ່ງອີກ. ສຳເລັດພີ່ນ້ອງເອີຍ. ແຕ່ວ່າຫົດມື້ນີ້ກະສ່ຳນີ້ໄປກ່ອນພີ່ນ້ອງ, ໃຫ້ມັນທາງພຸ້ນ ໃຫ້ມັນອົມນ້ຳໄປກ່ອນ. ຄັນຫົດຫຼາຍມັນກະ ນ້ຳມັນຊິລົ້ນອອກໄປນອກ. ປະມານນີ້ພີ່ນ້ອງເດີ. ນີ້ ພໍດີພະອາທິດກະກຳລັງ ເອົ້າ ມາຕອນໃດນີ້? ສະບາຍດີເດີ. ແລ້ວແຫຼະ ໜຶ້ງເຂົ້າໜຶ້ງນ້ຳ. ນີ້ແຫຼະ ມາຫົດອັນນີ້ແຫຼະ ໃຫ້ມັນແໜ້ນ. ຫົດເທື່ອລະໜ້ອຍ ເທື່ອລະໜ້ອຍເອົາ. ປະມານນີ້ແຫຼະພີ່ນ້ອງເນາະ. ພໍດີນ້ອງບອງເພິ່ນມາຕອນແລ້ວແຫຼະເພິ່ນວ່າ, ຕອນບໍ່ທັນແລ້ວນີ້ບໍ່ມາ. ມາຈັບກ້ອງ ອອກເດີ ປຽກເດີ. ອອກເດີ ປຽກເດີ. ຝົນຕົກເດີ. ຈັບເບິ່ງ ຈັບກ້ອງເບິ່ງ. ພໍພີ່ນ້ອງ. ທໍ່ທີ່ໃສ່ຊຸດກ່ອນນັ້ນ ທີ່ຊ່າງເອົາໄວ້. ແມ່ນ ທໍ່ສ່ຽວຫັ້ນ. ພໍແລ້ວ. ອັນນັ້ນທໍ່ສ່ຽວ ອັນນັ້ນສ່ຽວບ່າວຕູນເອງ. ເພິ່ນວ່າເພິ່ນຢາກຊັກເຄື່ອງ ກໍເລີຍຈຳເປັນຕ້ອງໄດ້ມາເອົາ. ນີ້ ຮຽບຮ້ອຍ. ປິດເລີຍ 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 ແຕ່ປັດ. ຮຽບຮ້ອຍພີ່ນ້ອງ ແຕ່ຈະໄປສົ່ງທໍ່ເພິ່ນ. ບ້ານອາຫັງ ແມ່ນບໍ່? ຄົນບ້ານອາຫັງ ຄົນບ້ານອາຫັງ ຄົນບໍ່ຈິງໃຈ ແມ່ນບໍ່? ແມ່ນບໍ່ ຄຳວ່າບ້ານອາຫັງນີ້ບໍ່ຈິງໃຈບໍ່? ບ້ານອາຫັງມັນເທແນ່ເດ້. ແນວໃດແຄ່ແນ່ບ້ານອາຫັງ? ອ້າຍໄດ້ຍິນເຂົາລືຊາວ່າ ໂອ້ ທຽບກັບບ້ານອ້າຍ ບ້ານອ້າຍແຮງກວ່ານັ້ນ. ບ້ານອາຫັງນີ້ຫຼາຍໃຈ ບ້ານອາຫັງ. ເຮັດໃຫ້ອົກຫັກ. ຄັນພີ່ນ້ອງບໍ່ເຊື່ອນີ້ ເບິ່ງບ່າວໂກ ບ່າວໂກອົກຫັກ. ໂອເຄພີ່ນ້ອງ ດຽວບ່າວຕູນໄປສົ່ງທໍ່ກ່ອນ ແລ້ວຈຶ່ງມາ. Halo, Meja. Kah ke atas. Kah, kah, kah. ງານຫ້ອງນ້ຳ ຜູ້ໃດຢູ່ຫ້ອງນ້ຳ? ຮຽບຮ້ອຍພີ່ນ້ອງ. ໂອ້ ພໍດີມືດເລີຍ. ພໍດີມືດ. ໂອ້ ຕາກ້ອງເຮົາ ສາຍຕາໄປທາງອື່ນ ຈັກລອຍໄປຄຶດຜູ້ໃດ. ມາ ມາ ມາ. ມັນປິວ ເອີເນາະ. ລົມພັດກາງຄືນ ມັນຈຶ່ງປິວບັດນີ້. ຮະ? ໝາກຫຍັງ? ນີ້ແຫຼະກາເຟອ້າຍປູກ ສີມືອ້າຍເອງ. ບັດໝາກຕົວເອງປູກ. ອີ່ຫຼີ ເຂດນີ້ອ້າຍປູກໝົດ. ປາດໂທ້ ງາມເນາະ. ອັນນີ້ຂະໜາດບໍ່ໄດ້ໃສ່ປຸ໋ຍເດ້ ບໍ່ໄດ້ບຳລຸງດ້ວຍຫຍັງ. ຄັນວ່າເຮົາໃສ່ປຸ໋ຍ ໃສ່ຂີ້ງົວ ບໍ່ແມ່ນຂີ້ງົວ. ບໍ່ໄດ້ເອົາໃນທຸລຽນບໍ່ໂກມາໃສ່ເນາະ. ໂອເຄພີ່ນ້ອງເອີຍ ກະພໍດີແລ້ວ ຫົດນ້ຳໃສ່ດິນໃນເຮືອນ ກະບໍ່ໄດ້ໄປໃສ ກະມີແຕ່ມາຫົດນ້ຳໃສ່ນີ້ແຫຼະພີ່ນ້ອງເນາະ. ກະມີແຕ່ວ່າມື້ໜ້າ ມື້ເນີກະຊິມາຫົດໃສ່ອີກລອບ ກະຊິເບິ່ງຕົວຈິງ ຄັນຍັງບໍ່ແໜ້ນກະຊິຫົດໃສ່ ຖ້າແໜ້ນແລ້ວກະຊິບໍ່ຫົດອີກ. ກະບໍ່ໄດ້ວ່າຈັ່ງໃດ ກະຢ່າລືມຕິດຕາມເບິ່ງຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ກະຊິຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ໄປ ເຈີກັນໃນຄລິບຕໍ່ໄປ. ສະບາຍດີເດີ. ໄປຫາອາບນ້ຳອາບໃນແທ້ກ່ອນ.